ກໍແຕ້ມງາມ. ນາງມະນີເອົາດອກຈຳປາໄປໂຮງຮຽນໃນຊົ່ວໂມງແຕ້ມຮູບ. ຄູຈັບດອກຈຳປາໃຫ້ນັກຮຽນເບິ່ງ ແລະ ພານັກຮຽນແຕ້ມຮູບດອກຈຳປາ. ຂີດເປັນຮູບວົງມົນ, ຂີດເສັ້ນຊື່ໃສ່ຮູບວົງມົນສີ່ເສັ້ນ. ຂີດເສັ້ນໂຄ້ງໃສ່ເສັ້ນຊື່ໃນຮູບວົງມົນ, ຂີດເສັ້ນໂຄ້ງຕໍ່ກັນ ປະກອບເປັນຮູບດອກຈຳປາ. ຂີດເສັ້ນ ແປງຮູບດອກຈຳປາໃຫ້ງາມ ແລ້ວລຶບເສັ້ນທີ່ບໍ່ຕ້ອງການອອກ. ໃສ່ສີຮູບດອກຈຳປາ. ນັກຮຽນທຸກຄົນພາກັນແຕ້ມຮູບດອກຈຳປາ. ຄູເວົ້າວ່າ ໃຜຢາກເອົາຮູບທີ່ຕົນເອງແຕ້ມມາໃຫ້ຄູ ແລະ ໝູ່ເພື່ອນເບິ່ງ. ມະນີເອົາຮູບທີ່ແຕ້ມແລ້ວມາໃຫ້ຄູ ແລະ ໝູ່ເພື່ອນເບິ່ງ. ຄູຍ້ອງຍໍຊົມເຊີຍມະນີທີ່ແຕ້ມຮູບແລ້ວໄວກວ່າໝູ່. ຄູບອກມະນີໄປຊ່ວຍແນະນຳໝູ່ແຕ້ມຮູບດອກຈຳປາໃຫ້ງາມ. ຄູຊົມເຊີຍນັກຮຽນທຸກຄົນທີ່ແຕ້ມຮູບດອກຈຳປາເປັນ ແລະ ງາມ.